ຫ້ອງນ້ຳເພິ່ນກໍຖືວ່າມາອີກຮອບນີ້ສຳເລັດເປັນທີ່ຮຽບຮ້ອຍເນາະ ເປີດໃຊ້ງານຮຽບຮ້ອຍ. ໂດຍ ອໍ ໂຕ ປະຕູນີ້ເຮັດເອງເລີຍບໍ່? ໂດຍ ໃສ່ຂອບໃຫ້ມັນນີ້ ໃສ່ຂອບໃຫ້ເລີຍ. ໂດຍ ອໍ ໂຕ ໃຫ້ເບິ່ງດູຫາ ປູນຄືຍັງເຫຼືອຢູ່ອ້າຍ. ຫຶ? ປູນຄືຍັງເຫຼືອຢູ່ນີ້. ປູນຍັງເຫຼືອຢູ່ບໍ່ແຊງ. ເອີ ລະວັງເດີ ປະໄວ້ແບບຊີ້ ຝົນຕົກຝົນລິນນະ ຢ່າມັນ ຈັກໜ້ອຍຊິເອົາເຂົ້າໄປພຸ້ນ. ເອີ ເອົາເຂົ້າໄວ້ດີໆເດີ ຫຼືວ່າອ້າຍຊິເທນີ້ກໍໄດ້ນີ້. ໂດຍ ເບິດແລ້ວບໍ່ອັນນັ້ນນະ? ຊິເທປະມານ 40 ເຊັນອັນນີ້ ບ່າວສວນ ຊິຖ້າຖາມບ່າວແສນນັ້ນແຫຼະນີ້. ເອີ ເທກັນເປື້ອນ ໄດ້ບໍ່ບ່າວແສນ? ເທກັນ ຕະປູ ຕະປູ 8 2 ໂລ ເອີ ຕະປູ 8 ໂລໜຶ່ງ ຕະປູຕອກມຸງໂລໜຶ່ງເນາະ. ແມ່ນລະ ຕະປູ ຕະປູມຸງ ພໍໄດ້ຕອກກັນນະຄັບ ບໍ່ມີຕະປູກໍໄປບໍ່ໄດ້ອີກແລ້ວເນາະ. ໂດຍ ເຮັດບໍ່ໄດ້ອີກແລ້ວພີ່ນ້ອງເອີຍ. ຂອບຄຸນຫຼາຍໆ ບ່າວແສນ ກັບຜູ້ຫຼັກຜູ້ໃຫຍ່ເພິ່ນ ແມ່ເພັດເດີແມ່ເດີ ຂອບຄຸນຫຼາຍໆເດີ ແມ່ເພັດເດີແມ່ເດີ. ບ່າວສວນ ມີບ່າວແສນ ເອົາໃຫ້ທາງອ້າຍເພິ່ນ. ໂດຍ ພໍໄດ້ຊື້ ຂອບຄຸນຫຼາຍໆ ຢູ່ໄດ້ກິນ ບ່າວແສນ ສາທຸ ອາຍຸໝັ້ນຂວັນຍືນ. ພໍໄດ້ຊື້ ຂອບຄຸນຫຼາຍໆ ບ່າວແສນເນາະ. ຮະ ຈະແມ່ນຊິນີ້ບໍ່ນີ້? ເອີຍ ຢຽບຫຍັງວະ ຕະປູ ໂອ້ຍ ນີ້ຕະປູລະ. ເອີ ເຫຼັກ ລະວັງ ຕະປູ ຫວານໄວ້ແທ້ນີ້ເນາະ ຫວານແທ້. ເອີ ເກັບໄວ້ໄດ້ຫຍັງ ເກັບໄດ້ເດ້ 3 ແມັດນີ້ ມາຕອກທີ່ນີ້ບາດນີ້. ໂອ້ ນີ້ເດ້ຕະປູ ກໍຄືກັນ ຢຽບສອດບໍ່ ບາດຕີນແລ້ວບໍ່? ບໍ່ ເຈນັ້ນເຈນີ້ແນ່ ມັນກໍຮອດພີ້ຄືເກົ່າແຫຼະ. ຄົວກໍໃໝ່ ຫ້ອງນ້ຳກໍໃໝ່ ໂຕມຸງອັນນັ້ນ ລາມາດານກໍໃໝ່. ເຊິ່ງທາສີໃໝ່ບໍ່? ສັງກະສີໃນນີ້ໂລດໄດ້ບ່າວແສນນີ້ ໂຕມັນເຫຼືອ ນີ້ ຕອກອັນນີ້ນະ. ໂດຍ ນີ້ເດີ ວັດຈາກນີ້ມາກ່ອນ ມັນຊິເຄິ່ງກັນຢູ່ບໍ່ນີ້? ຍັງບໍ່ເຄິ່ງກັນ. ເດີ 2 ແມັດ 50 ເນາະ. ໂອ້ ລົມອອກແລ້ວພີ່ນ້ອງເອີຍ ບາດນີ້ເນາະ. ລົມພັດໃບໄມ້ ສຽງໃບໄມ້ຫຼັງຊົ່ວຊາ ຊົ່ວຊາດແຫຼະພີ່ນ້ອງເອີຍ ບາດນີ້ເນາະ. ເດືອນ 10 ບໍ່ ເດືອນ 11 ບໍ່ ເພິ່ນເອີ້ນນະ. ເດືອນ 11 ຫົວລົມຕ້ອງ ເດືອນ 12 ຫົວລົມຕ່າວບໍ່ເນາະ. ເວົ້າກໍບໍ່ເປັນລະບາດນີ້. ເດືອນ 11 ຫົວລົມຕ້ອງ ເດືອນ 12 ຫົວລົມຕ່າວ ຄືເພິ່ນວ່າອີ່ຫຼີແຫຼະພີ່ນ້ອງເອີຍເນາະ. ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ຫຼັງຈາກທີ່ໄດ້ປ່ຽນເບຣກປ່ຽນຫຍັງລົດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ທາງບ່າວແສນກໍຊັດຂຶ້ນມາພີ້ເລີຍ ມາທາງບ້ານບ່າວສວນພີ່ນ້ອງເອີຍເນາະ. ມາທາງບ້ານບ່າວສວນເດີມື້ນີ້ພີ່ນ້ອງເອີຍ. ມາອັບເດດເບິ່ງເລື່ອງຫ້ອງນ້ຳຄືເກົ່າພີ່ນ້ອງເອີຍ ວ່າເປັນຈັ່ງໃດເດ້ ແລ້ວລະບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ມາຕັ້ງແຕ່ມື້ກ່ອນພຸ້ນແຫຼະເນາະ. ມື້ນັ້ນກະບ່າວແສນມາກະພາເພິ່ນເຮັດແອ້ມພູມແອ້ມຜາ ແລ້ວກະແລ້ວພີ່ນ້ອງເອີຍ. ມາມື້ນີ້ກະຖືວ່າ ເບິ່ງນຳກັນກ່ອນພີ່ນ້ອງເອີຍເນາະ. ໄປ ດຽວເຮົາເຂົ້າໄປທັກທາຍສະບາຍດີທາງບ່າວສວນເພິ່ນກ່ອນ. ມາມື້ນີ້ກະກອງໄມ້ ກອງຫຼາຍເຕັມຢູ່ພີ່ນ້ອງເອີຍເນາະ. ໂຕນີ້ນະ ໃຫ້ເພິ່ນມ້າງເນາະ ໃຫ້ເພິ່ນມ້າງໝ່ອງເຮືອນຄົວນີ້ພີ່ນ້ອງເອີຍ ມ້າງໝ່ອງນີ້ເນາະ ມ້າງໃໝ່ ແລ້ວກະຊິເຮັດໃໝ່ພີ່ນ້ອງເອີຍເນາະ ໃຫ້ມັນໂອເຄກວ່າເກົ່າວ່າຊັ້ນຊະເນາະ. ສະບາຍດີເດີບ່າວສວນ. ໂດຍ ໂດຍ ມະນຸງມັນບໍ່ໄດ້ມາບໍ່ມື້ນີ້? ບໍ່ ບໍ່ໄດ້ມາ. ບໍ່ໄດ້ມາບໍ່? ເອີ ໃສ່ໄມ້ນະ ຫາໃສ່ນີ້ ເຫັນໄດ້ບໍ່? ນີ້ໃສ່ເສື້ອໄດ້ບໍ່? ໄດ້. ເອີ ໄມ້ໂຕໃໝ່ໆ ເພິ່ນເອົາມາ ຜູ້ໃຫຍ່ເພິ່ນໃສ່ ເອີ ຈັບກໍບໍ່ຢາກເປັນປານໃດ. ໄມ້ໂຕໃໝ່. ໂດຍ. ໄດ້ບໍ່? ຢູ່ ໄດ້ ໄດ້ແລ້ວ ໄດ້ແລ້ວ. ໂອເຄ ພີ່ນ້ອງເອີຍເນາະ. ເອົ້າ ມັນມາເພື່ອເອົາແລ່ນລະບາດນີ້ເນາະ. ເອີ ເອີ ກະມ້າງແລ້ວວານນີ້ ອັນນີ້ຫັ້ນ ຈັກວ່າຊິ ມາມ້າງເມື່ອວານນີ້ບໍ່ນີ້ນະ? ໂດຍ ມ້າງວານນີ້. ເອີ ກະ ມ້າງກະໄດ້ຍິນທາງແມ່ເພິ່ນວ່າເຮັດມ້າງ ແລ້ວກະເຮັດໝ່ອງເກົ່າຫັ້ນແຫຼະ. ອ້າຍ ໂດຍ ອ້າຍຄິດວ່າຊິເຮັດໝ່ອງໃດຊະ? ອ້າຍຢາກເຮັດຢູ່ໝ່ອງໃດ? ໝ່ອງນີ້ແຫຼະ. ຢາກຫຍັບໆມານີ້ ໃນນີ້ໜ້ອຍໜຶ່ງ ໃຫ້ມັນເປັນຊົງໄປຊີ້ນະ. ໂດຍ ຊົງຫຼ່ຽມໄປຊີ້ນະ. ໂດຍ ຫາກບ່ອນນີ້ແຫຼະ ຫຍັບໆມາໜ້ອຍໜຶ່ງ ບ່າວແສນ. ບ່າວແສນວ່າໃຫ້ຫຍັບໜ້ອຍໜຶ່ງ ຂໍນຳແມ່ເພິ່ນ ແມ່ເພັດ ຜູ້ຫຼັກຜູ້ໃຫຍ່ເພິ່ນ ຫຍັບມາໃນນີ້. ຫຍັບໄປໃດ? ໃກ້ນ້ຳສາງ ຫຍັບມານີ້ ແລ້ວກໍໄປພຸ້ນຈັ່ງຊັ້ນ. ຢູ່ໃນຂອບເຂດຕົວນີ້ບໍ່? ໂດຍ ກໍບ່ອນເກົ່າຫັ້ນແຫຼະນີ້. ເລື່ອນໜ້ອຍໜຶ່ງ ເລື່ອນໜ້ອຍໜຶ່ງ. ບໍ່ເປັນຫຍັງ ຈາກນີ້ໄປນີ້ແຫຼະນີ້. ໂດຍ ໂດຍ ແລ້ວກໍຈາກຫັ້ນໄປຫັ້ນເນາະ. ໂດຍ. ເສົາຄົບແລ້ວບໍ່ເສົາ? ເສົາກະ ບ່າວແສນວ່າ ເອົາເສົາອັນເກົ່ານີ້ແຫຼະອ້າຍ ເສົາໄປຊີ້ແຫຼະນີ້. ນີ້ ເອົາເສົາໄມ້ໄປຊີ້ແຫຼະເຮັດ. ເອົາເຈົ້າຕົວນີ້ ບ່າວແສນວ່າ ແລ້ວກະຕົວໃດ ອັນນັ້ນກະສີ່ເຕົາ ເສົາຢູ່ຫັ້ນສາມຕົ້ນ. ເສົາຕົວນະ ສາມຕົ້ນ. ສາມຕົ້ນບໍ່? ໂດຍ. ຖ້າວ່າມີເສົາກະໂອເຄ ພີ່ນ້ອງເອີຍເນາະ. ສາມຕົ້ນ ອັນນີ້ກະສອງ ຕົວນີ້ ກະມັນກະບໍ່ໄດ້ມີຫຍັງມາກມາຍດອກ ພີ່ນ້ອງເອີຍ. ເອົາມາຢູ່ພີ້ກ່ອນ. ໂດຍ. ມີແຕ່ເຮັດແບບຊົງກະເຮັດແບບຫ້ອງນ້ຳນີ້ແຫຼະອ້າຍ. ໂດຍ. ເຮັດຊົງຂຶ້ນມາແບບງ່າຍໆຊີ້ນະ. ສັງກະສີ ໂດຍ ເຮົາມັນຈັກຟຸດກ່ອນນີ້? ມີສັງກະສີ 6 ຟຸດ ອັນນີ້ຮະ. ອໍ ສັງກະສີ 6 ຟຸດ ມັນກະຈໍ້ເດ້ເນາະ. ໂດຍ. ຕໍ່ເອົາ ຂ້ອຍວ່ານັ້ນກະ. ໂດຍ ຕໍ່ໄດ້ຢູ່. ກະຍັງເຫຼືອ 10 ແຜ່ນ. ຕໍ່ເອົາ ຂ້ອຍວ່ານັ້ນກະ 12 ແຜ່ນ. ຕໍ່ແຜ່ນໜຶ່ງເປັນສອງແຜ່ນ ເອີຍ ສອງແຜ່ນເປັນແຜ່ນໜຶ່ງຊີ້ນະ. ໂດຍ. ໃຫ້ມັນເປັນໜ້າດຽວກັນເລີຍເດ້. ໂດຍ. ເຮັດສະໄຕແບບຊົງເຮືອນນີ້ແຫຼະ. ໂດຍ. ອ້າຍ ໂດຍ ມັນຈະງ່າຍ ເຮັດແບບວ່ານີ້ ເຮັດແຫງນມາຊີ້. ໂດຍ. ແຫງນລົງນີ້ ແລ້ວກະເຮັດຕັ້ງເສົາຕົວນີ້ ເອົາຈັກສີ່ເສົາກໍໄດ້ແຫຼະເນາະ. ໂດຍ ສີ່ເສົາ ເອົາສີ່ເສົາກໍໄດ້ນີ້. ໂດຍ. ນີ້ ແລ້ວກະເຮົາກໍຕອກມຸງ ມຸງແລ້ວກະບັດນີ້ ຝາເຮົາກໍຍັງເນາະ. ໂດຍ. ຝາ ຝາກະຕຸ້ມ ຝານະ ດຽວເຮົາຈັ່ງເອົາ ດຽວຈັ່ງວ່າກັນວ່າຊິເອົາຫຍັງມາແອ້ມຫັ້ນນະ. ໂດຍ. ເຮົາເຮັດໂຄງມາແລ້ວຊະກ່ອນ. ໂດຍ. ເຮັດໂຄງມາແລ້ວ ແລ້ວກະບັດນີ້ເຮົາກະເຮັດມຸງເນາະ ມຸງແລ້ວ ມຸງຫຍັງຮຽບຮ້ອຍແລ້ວກະເຮັດຮ້ານເຮັດຫຍັງໃສ່ຊີ້ນະ. ໂດຍ. ອ້າຍມັກແບບໃດ? ເຮັດແບບມີຮ້ານບໍ່ ຫຼືວ່າເຮັດແບບມີພື້ນບໍ່ ຫຼືວ່າເຮັດແບບໂລ່ງເລີຍ? ເຮັດແບບສູງໆ ສ່ຳນີ້ ພໍວິດມາເຕັ້ນຂຶ້ນ ບ່າວແສນ. ອໍ ມາຫຼາຍນຳໝູ່ນີ້ຮະ. ຄັນວ່າເຮົາຊິເຮັດຕ່ຳເລີຍກໍບໍ່ໄດ້ເນາະ. ໂດຍ. ຄັນວ່າເສົາສູງຕ່ຳໂພດກໍຊິຕໍ່ເອົາໄມ້ນ້ອຍນີ້ ໄມ້ເສັ້ນຕໍ່ຂຶ້ນໜ້ອຍໜຶ່ງ. ຫຼືວ່າເຮັດແບບ ແປ້ນກໍມີແຫຼະເນາະ. ໂດຍ ແປ້ນກໍມີແລ້ວ. ແປ້ນກໍມີຢູ່ເດ້. ໂດຍ. ເຮັດແບບ ມັນກໍເສົາເຮົາແລ້ວມັນຊິໄດ້ບໍ່ສາຍ? ມັນຊິບໍ່ຕ່ຳບໍ່? ວ່າກັບນ້ອງບ່າວແສນ ບ່າວສວນວ່າຊິໃຫ້ຕໍ່ເອົາ ໃຫ້ຕໍ່ຂຶ້ນ ຕັດໄມ້ເສັ້ນນີ້ຕໍ່ຂຶ້ນ. ອໍ ແບບວ່າເຮົາຕັ້ງເສົາຂຶ້ນແລ້ວ ເຮົາຕັດໄມ້ສ່ຳນີ້ແຫຼະເນາະ. ໂດຍ. ຕັດສ່ຳນີ້ຍົກຂຶ້ນເນາະ. ໂດຍ. ອໍ ຊັ້ນກໍໄດ້ຄືກັນ. ໂດຍ. ຊັ້ນກໍໄດ້ຄືກັນພີ່ນ້ອງ ເພາະວ່າຄັນເຮົາ ຢ້ານມັນ ຕ່ຳເດ້ເນາະ. ໂດຍ ຢ້ານມາຂຶ້ນມາກິນ ມາເຂົ້າມານະ ເຂົ້າສານນະຮະ ເຂົ້າສານກໍມາຂຶ້ນໄປກິນ. ເຮັດແບບເປັນພື້ນກໍໄດ້ຊັ້ນນະພີ່ນ້ອງເອີຍ. ເອົາ ກະວັດເອົາເນາະ ເຮັດໃຫ້ມັນແບບວ່າໄດ້ແບບໄດ້ຫຍັງ ວັດແທກຄັກແນ່ແຫຼະ ໃຫ້ມັນງາມວ່າຊັ້ນຊະ. ໂດຍ. ເນາະ ເຮັດເຮືອນຄົວພໍໄດ້ແບບວ່າ ແຕ່ກໍຫຼັງຄາຄືຫ້ອງນ້ຳຄືເກົ່າ. ຫຼັງຄາມັນກໍເຮັດຊົງດຽວກັນ ແຕ່ວ່າເຮົາກໍຕໍ່ຂຶ້ນອີກແຫຼະ. ໂດຍ. ມັນມີພື້ນອີກເດ້. ໂດຍ. ແຕ່ວ່າເຮົາເຮັດໃຫ້ມັນເປັນ ພໍມັນບໍ່ເຊຫັ້ນນະ. ໂດຍ. ພໍມັນບໍ່ເຊປານໃດ. ແບບປູແປ້ນນະ. ຮະ? ປູແປ້ນບໍ່ ບ່າວ ຫຼືວ່າ? ເອົ້າ ອ້າຍວ່າປູພື້ນ. ເອີ ປູແປ້ນ. ປູແປ້ນກໍ ໂດຍ ເຮັດແບບຍົກຂຶ້ນອີກເດ້. ໂດຍ. ຂໍໃຫ້ມັນໄດ້ມາເຕັ້ນບໍ່ວິດ ວິດມາເຕັ້ນບໍ່ໄດ້ນະ ບ່າວແສນ ນ້ອງບ່າວແສນ. ນີ້ກໍມາເຕັ້ນ ຄັນຕ່ຳໆ ຄືວ່າຫັ້ນເຕັ້ນ ເຮົາກໍຢ່າມັນ ແລ້ວມັນເອົາໄປກິນເລື້ອຍ ຊ່າງກໍໄດ້. ອັນແມ່ນບໍ່ດີມັນກໍຂຶ້ນແນ່ເນາະ. ໂດຍ. ເຮັດແບບນີ້ແນວອົງນີ້ອັດຄັກແນ່ແຫຼະ. ໂດຍ. ເນາະ. ຊິງັດຕະປູບັດນີ້. ອັນຄືວ່າເຮົາເຮັດແບບບໍ່ຢາກມີພື້ນມີຫຍັງກະ ເຮົາກໍເຮັດຮ້ານເອົາກໍໄດ້ ຫຼືວ່າເຮົາເຮັດແຫງນຂຶ້ນແລ້ວກໍເຮັດແບບວ່າເຮັດຮ້ານເອົາຊີ້ນະ ເຮັດຮ້ານວາງຖ້ວຍວາງບ່ວງເອົາກໍໄດ້ ຕາມຮິມມັນນະ ຕາມຂອບມັນນະ. ອໍ ມັນຈະກວ້າງກວ່າ ວ່າຊັ້ນ. ໂດຍ ວ່າ ເຂົ້າໃຈຢູ່ ບ່າວແສນວ່າ ໂອ້ ແບບມີຮ້ານບ່ອນວາງຖ້ວຍວາງບ່ວງເນາະ. ສົມມຸດວ່າເຮົາເຮັດຂຶ້ນແຫຼະ ທັງພື້ນມັນນີ້ເອົາຢູ່ກັບດິນຊະ. ໂດຍ. ຢູ່ກັບດິນແຫຼະ ບັດນີ້ເຮົາເຮັດຮ້ານອອກມາຕ່າງຫາກ ເຮັດຮ້ານແວັກອອກມາຊີ້ນະ ເຮັດຮ້ານ ໂດຍ ໂດຍ ຈັກແຜ່ນສອງແຜ່ນ ແລ້ວກໍພໍໄດ້ວາງຖ້ວຍວາງບ່ວງ ວາງນັ້ນວາງນີ້ເອົາ ແລະເຮົາຊິສະດວກກວ່າ ເນາະ. ໂດຍ ໂດຍ ແບບນັ້ນກໍໄດ້ ຄືວ່າ ໂດຍ ຕົວໄມ້ແປ້ນນີ້ກໍຢ່າ ເຮົາກໍບໍ່ຕ້ອງໃຊ້ຫັ້ນນະ. ໂດຍ ກໍປະໄວ້. ໂດຍ. ທ ຮົາກໍຕໍ່ ແຕ່ເຮົາກໍຕໍ່ຂຶ້ນໜ້ອຍໜຶ່ງ ຢ່າໃຫ້ມັນສູງເດ້. ໂດຍ ເພາະວ່ານັ້ນກະ ໂດຍ ເອົາແບບນັ້ນກໍໄດ້ ບ່າວສວນກໍມັກຄືກັນ ຄັນແບບນັ້ນ. ເອົາ ມັນຈະ ສົມມຸດວ່າອ້າຍຢາກໜຶ້ງເຂົ້າໜຶ້ງນ້ຳ ມັນກໍໜຶ້ງໄດ້ໂລດຊີ້ນະ ມັນຈັ່ງບໍ່ໄດ້ອັນ ບ່າວສວນຄິດວ່າຊິວາງແນວນີ້ເລີຍ ຄິດວ່າຊິວາງຕິບເຂົ້າຕິບນ້ຳ ກໍແມ່ນບ່າວແສນເວົ້າຢູ່ ເຮັດຫ້າງກໍວິດ. ແມ່ນແຫຼະ ແຕ່ວ່າເລື່ອງໂຕເຮົາເອົາໄວ້ຫັ້ນໄວ້ນີ້ນະ ເຮົາເຮັດວາງຕ່າງຫາກຊະ. ໂດຍ ແຕ່ເຮົາເຮັດໂຄງ ເຮົາເຮັດຊົງເຮືອນ ເຮັດໂຕມັນກ່ອນ. ໂດຍ ໂດຍ ແລ້ວບັດນີ້ໂຕທີ່ເຮົາຊິເຮັດວາງຖ້ວຍວາງບ່ວງ ເຮົາຈະເຮັດຮ້ານເອົາຕ່າງຫາກກໍໄດ້. ໂດຍ ບໍ່ເປັນຫຍັງ ກະເຮັດສີກວ້າງໆໜ້ອຍໜຶ່ງ ປະມານຈັກ 3 ແມັດ 3 ແມັດຄູນ 2 ແມັດກໍໄດ້. 3 ແມັດຄູນ ເອົາ ຄວາມຍາວນະ ຄວາມຍາວນະ 3 ໂດຍ ຄວາມກວ້າງນະ 2 ແມັດ. ໂດຍ ມັນຈັ່ງຍາວແດ່ນະ. ໂດຍ ປະມານນັ້ນ ເປັນຈັ່ງໃດເນາະ ຄວາມກວ້າງ. ອ້າຍຄິດວ່າຈັ່ງໃດ ຫຼືວ່າໄດ້ກວ້າງກວ່ານີ້ບໍ່ຊະ? ໄມ້ມັນໄດ້ສ່ຳໃດແດ່? 2 ແມັດ 2 ແມັດ 2 ແມັດ ຄວາມກວ້າງ 2 ແມັດ ຄວາມຍາວ 3 ແມັດ ຫຼືວ່າ 2 ແມັດ 5 ຄວາມກວ້າງເອົາ 2 ແມັດ 50 ຄວາມຍາວກໍເອົາ 3 ແມັດ. ເອີ ໂດຍ ໂດຍ ຊັ້ນກໍໄດ້ ມັນຈະໄດ້ກວ້າງແດ່ນະ. ໂດຍ 2 ແມັດ 50 ຂໍນຳຜູ້ຫຼັກຜູ້ໃຫຍ່ເພິ່ນ. ຄວາມກວ້າງ ຄວາມກວ້າງເອົາ 2 ແມັດ 50. ໂດຍ ຄວາມຍາວເອົາ 3 ແມັດ 3 ແມັດ 5 ກໍໄດ້ ແລ້ວແຕ່ອ້າຍຊິເຮັດ. ໂດຍ ໃຫ້ມັນຍາວແດ່ນະ. ຂໍນຳຜູ້ຫຼັກຜູ້ໃຫຍ່ເພິ່ນ 2 ແມັດ 50 ບ່າວແສນ ຄວາມກວ້າງ ຄວາມຍາວກໍ 3 ແມັດ ຂໍນຳຜູ້ຫຼັກຜູ້ໃຫຍ່ເພິ່ນ ບ່າວແສນນີ້ແຫຼະ. ໂດຍ ອ້າວ ຢູ່ດີມີ ແຮງ ເພາະວ່າໃຫ້ມັນຈັ່ງກວ້າງແດ່ ຄັນວ່າເຈາະຫຼາຍ ໂດຍ ມັນກະຄືວ່າແຫຼະ ມັນກະເນາະ ພີ່ນ້ອງເອີຍ. ໂດຍ ກໍຊິໄດ້ບາກເສົາແລ້ວບັດນີ້ ບໍ່ໄດ້ບາກເນາະບ່າວເນາະ. ບໍ່ໄດ້ບາກຫຍັງຫຼາຍເນາະ. ເອີ ບໍ່ໄດ້ບາກ ມີແຕ່ຂຸດຂຸມຂຸດຫຍັງໄວ້ຫັ້ນແຫຼະ ຄັນວ່າ. ໂດຍ ຊິຂຸດຂຸມໄວ້. ບ່າວນົງເພິ່ນບໍ່ໄດ້ມາມື້ນີ້ຕິ? ບໍ່ໄດ້ມາ. ໃຊ້ໄປທາງໃດເບິດຊະອັນນີ້ນະ? ອັນໃດ? ອັນ ບ່າວນົງ ໄມ້ຫັ້ນ. ບໍ່ ອັນແມ່ບັກກິມໄປທາງໃດ? ແມ່ບັກກິມໄປຫາກ່ຽວຫຍ້າໃຫ້ງົວໜ້ອຍ. ອໍ ໄມ້ຕອກກໍເກັບໃສ່ນຳໝູ່ນີ້ໄດ້ອ້າຍ ເຮັດກໍເຮັດແບບດຽວກັນນັ້ນແຫຼະກັບສະໄຕລ໌ຫ້ອງນ້ຳນະ ແຕ່ວ່າເຮົາ ໂດຍ ແຕ່ໂຕເລື່ອງວາງເລື່ອງຫຍັງຈັ່ງວ່າກັນຫັ້ນນະ. ໂດຍ ທີ່ວ່າແສນບອກຫັ້ນແຫຼະ. ໂດຍ ໂດຍ ເປັນໄດຫ້ອງນ້ຳລົງດີຢູ່ບໍ່? ລົງຢູ່. ອໍ ໂຕ ຈະໄດ້ເປີດລອງເບິ່ງໄດ້ບັດນີ້ເນາະ. ໂດຍ ນີ້ພີ່ນ້ອງເອີຍ ຫ້ອງນ້ຳເພິ່ນກໍຖືວ່າມາອີກຮອບນີ້ ສຳເລັດເປັນທີ່ຮຽບຮ້ອຍເນາະ ເປີດໃຊ້ງານ ໂດຍ ຮຽບຮ້ອຍ. ອໍ ໂຕ ໃສ່ຂອບ ປະຕູນີ້ເຮັດເອງເລີຍບໍ່? ໂດຍ ໃສ່ຂອບໃຫ້ມັນນີ້ ໃສ່ຂອບໃຫ້ເລີຍ. ໂດຍ ອໍ ໂຕ ໃຫ້ເບິ່ງດູຫາ ປູນຄືຍັງເຫຼືອຢູ່ອ້າຍ. ຫຶ? ປູນຄືຍັງເຫຼືອຢູ່ນີ້. ປູນຍັງເຫຼືອຢູ່ບ່າວແສນ. ເອີ ລະວັງເດີ ປະໄວ້ແບບຊີ້ ຝົນຕົກຝົນລິນນະ ຢ່າມັນ ຈັກໜ້ອຍຊິເອົາເຂົ້າໄປພຸ້ນ. ເອົາເຂົ້າໄວ້ດີໆເດີ ຫຼືວ່າອ້າຍຊິເທນີ້ກໍໄດ້ນີ້. ໂດຍ ເບິດແລ້ວບໍ່ອັນນັ້ນ? ຊິເທປະມານ 40 ເຊັນອັນນີ້ບ່າວສວນ ຊິຖ້າຖາມບ່າວແສນຫັ້ນແຫຼະນີ້. ເອີ ເທກັນເປື້ອນນີ້ ໄດ້ບໍ່ບ່າວແສນ? ເທກັນ ໃຫ້ນ້ອງບ່າວແສນ. ເອີ ເທກໍໄດ້ ຖ້ານ້ອງບ່າວແສນແຕ່ມື້ນັ້ນ ເທກັນເປື້ອນ ເອີ ເທ 40 ເຊັນນີ້ແຫຼະ. ເອີ ເທຕໍ່ອອກມານີ້ມັນຈັ່ງ ໂດຍ ເວລາເຂົ້າຫ້ອງນ້ຳມັນຈັ່ງບໍ່ເປື້ອນປານໃດ. ໂດຍ ຍາມຂີ້ຕົກຂີ້ຕົມ ຕົວແກ້ແບບອອກໂລດ ງາມບໍ່ເປັນຫຍັງເນາະ. ໂດຍ ງາມປານຫຍັງ. ເອີ ຍັງ ມີແຕ່ຮັກສາຄວາມສະອາດເດີອ້າຍເດີ. ໂດຍ ບອກລູກບອກເຕົ້ານຳ ເວລາ ຮັກສາຄວາມສະອາດ ເຂົ້າຫ້ອງນົມຫ້ອງນ້ຳ ເວລາເຂົ້າຫ້ອງນ້ຳກະຄືເວົ້າແຫຼະພີ່ນ້ອງເອີຍເນາະ ກະບອກໃຫ້ເພິ່ນລ້າງເພິ່ນຫຍັງຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ ບອກລູກບອກເຕົ້າດອກ ຜູ້ນ້ອຍໆກໍບໍ່ໄດ້ໃຊ້ດອກ ມີແຕ່ ເອີ ຄັນຄືວ່າລູກ ນີ້ຫັ້ນລະ ເອີ ບອກແຕ່ລະຄົນນັ້ນແຫຼະ ບອກວ່າ ໂດຍ ເອີ ເຂົ້າຫ້ອງນ້ຳຫ້ອງໃນແລ້ວກະລ້າງນຳເນາະ. ໂດຍ ກໍຖືວ່າໂອເຄເລີຍພີ່ນ້ອງເອີຍເນາະ ມັນກະຄັກຢູ່ໄປຊີ້ກະ. ໂດຍ ລົງດີຢູ່ບໍ່? ລອງຖອກນ້ຳເບິ່ງດູຫາ ຖອກນ້ຳເບິ່ງດູ ບໍ່ຢາກຜູ້ດາວ ເອົາຖ້ວຍມາຕັກອັນນີ້ກະເນາະ. ໂອ້ຍ ແຕກ ພີ່ນ້ອງເອີຍ ໂອນະ ແຕກແລ້ວ. ບໍ່ມີອັນນັ້ນບໍ່? ໂດຍ ໂອແຕກແລ້ວ. ເອີ ບໍ່ ຈັບກະຖັງເນາະ ເອີ ອັນນັ້ນ ຈັບກະຖັງຖອກໃຫ້ລົດ ລອງຢູ່ ມັນເປັນປູນບໍ່ອ້າຍ? ໂດຍ ປູນເນາະ ຂີ້ປູນ ຂີ້ປູນ. ປູນ ບໍ່ໄດ້ຖູ. ຍັງບໍ່ມີແນວຂັດເນາະ. ໂດຍ ຍັງບໍ່ມີແນວຂັດ. ຍັງບໍ່ມີແນວຂັດ. ເອີ ມັນຕ້ອງມີແນວຂັດພີ່ນ້ອງເອີຍເນາະ ແນວຂັດນ້ຳຢາຫ້ອງນ້ຳເນາະ. ໂດຍ ເປັດໂປ ຍັງບໍ່ມີແນວຂັດ. ໂດຍ ອັນນີ້ກະດີອົກດີໃຈ ຂອບຄຸນຫຼາຍໆ ບ່າວແສນ ໂດຍ ບ່າວສາລີ. ມື້ນີ້ບ່າວສວນຊິຜູກແຂນກັບເມຍ ກັບພັນລະຍາບ່າວສວນ ກັບ ລູກບ່າວສວນນັ້ນແຫຼະ ຜູກແຂນບ່າວແສນ ບ່າວສາລີ ເຮັດຫ້ອງນ້ຳໃຫ້ ຜູກແຂນທຳມະດາກັບຄອບກັບຄົວ ໂອ້ ໃຫ້ເພິ່ນຢູ່ດີມີແຮງຈັກໜ້ອຍນີ້ແຫຼະ ໃຫ້ແມ່ ຜູກກໍໄດ້ລະວະ ໃຫ້ເນາະ ພາຍຜູກແຂນທຳມະດານີ້ແຫຼະ ບໍ່ເປັນຫຍັງດອກ ບໍ່ຜູກກໍໄດ້ ບໍ່ເປັນຫຍັງດອກ ບໍ່ຕ້ອງ ບໍ່ເຮັດຫຍັງກໍໄດ້ດອກ ອ້າຍ ນີ້ກໍໄດ້ແລ້ວແຫຼະເນາະ ເຮັດແລ້ວນຳເຮືອນນຳຊານນີ້ເດ້ ແລ້ວທົ່ວໄປແລ້ວ ໃຊ້ມັນຄືບໍ່ເຂົ້າ ອັນນີ້ຫັ້ນມີລັອກແນວນີ້ໄດ້ບໍ່? ຮະ? ອໍ ເອົາໃຫ້ມັນເລີຍອອກໜ້ອຍໜຶ່ງ ໂດຍ ເພາະວ່າມັນບໍ່ເປັນປ່ອງເນາະ ໂດຍ ກໍພໍດີງາມເລີຍ ເຮັດບານກັນເນາະ ໂດຍ ດີງາມເລີຍ ປິດກັນຕະໝ່ອມຢູ່ພີ່ນ້ອງເອີຍ ແນວປິດກັນ ແນວປິດເປີດເພິ່ນກະ ມັນຫາກັບສັງກະສີ ຈັ່ງວ່າມັນຊິຂາດໄດ້ອ້າຍເອີຍນີ້ ໂດຍ ຕ້ອງຫາເອົາສັ້ນໆກໍໄດ້ນີ້ ສັ້ນໆເນາະ ມັນຍາວໂພດເດ້ນີ້ ແປວ່າເວລາເຮົາໝຸນນະ ບໍ່ໃຫ້ມັນຫ່າງກັບສັງກະສີປານໃດນະ ໄດ້ຢູ່ ໄດ້ຢູ່ ລະວັງຫັ້ນແຫຼະ ໃຫ້ມັນຫ່າງກັບສັງກະສີ ຂາດເປັນປ່ອງອີກແລ້ວນີ້ເນາະ ໂດຍ ໄດ້ແລ້ວ ມາແລ້ວ ໄປເອົານັ້ນກ່ອນປະ ເອົາຖັງກ່ອນປະ ເອົາຖັງມາໃຫ້ມື້ນີ້ກະ ນີ້ກະເພິ່ນປິດຢ່າງດີແລ້ວເນາະ ໂດຍ ປິດຄັກລຽບຮ້ອຍ ແໜ້ນ ແໜ້ນ ປິດນີ້ກະແໜ້ນຄັກແລ້ວບັດນີ້ ແລ້ວພີ່ນ້ອງເອີຍ ຢ້ານບັດນີ້ເນາະ ເບິ່ງ ເອົາຕູ້ຖັງກ່ອນ ເອົາຖັງຢູ່ ດຽວກັບຝາມັນໄຂ່ ວ່າແຫຼະ ບໍ່ ຍັງບໍ່ ເພາະວ່າຊິເອົາໄປ ວ່າຊິໄປບ້ານແມ່ລູກຫ້າຢູ່ ໄປບ້ານປາກ້ວຍບໍ່ ບ່າວແສນ ໂດຍ ໂດຍ ກໍເລີຍຕະປູ ບ່າວແສນຊື້ມາເບິ່ງກ່ອນ ຕະປູກ່ອນເດີ ຕະປູກ່ອນພີ່ນ້ອງເອີຍ ບໍ່ໄດ້ໃຫ້ອ້າຍເພິ່ນຕອກ. ຕະປູ ອ້າວ ຕະປູ 8 2 ໂລ ຂອບພະຄຸນຫຼາຍໆ ຕະປູ 8 ໂລໜຶ່ງ ຕະປູຕອກມຸງໂລໜຶ່ງເນາະ ແມ່ນລະ ຕະປູ 8 ຕະປູ ຕະປູມຸງ ພໍໄດ້ຕອກກັນນະຄັບ ບໍ່ມີຕະປູກໍໄປບໍ່ໄດ້ອີກແລ້ວເນາະ ໂດຍ ເຮັດບໍ່ໄດ້ອີກແລ້ວພີ່ນ້ອງເອີຍ. ຂອບຄຸນຫຼາຍໆ ບ່າວແສນ ກັບຜູ້ຫຼັກຜູ້ໃຫຍ່ເພິ່ນ ແມ່ເພັດເດີແມ່ເດີ ຂອບຄຸນຫຼາຍໆເດີ ແມ່ເພັດເດີແມ່ເດີ ໂດຍ ໂດຍ ທີ່ຊ່ອຍເຫຼືອບ່າວສວນ ນີ້ບ່າວແສນເອົາເງິນໃຫ້ທາງອ້າຍເພິ່ນ ໂດຍ ພໍໄດ້ຊື້ ຂອບຄຸນຫຼາຍໆ ຢູ່ໄດ້ກິນ ບ່າວແສນ ສາທຸ ອາຍຸໝັ້ນຂວັນຍືນ ພໍໄດ້ຊື້ ຂອບຄຸນຫຼາຍໆ ບ່າວແສນ ເນາະ ຖັງກໍເອົາໄວ້ຫ້ອງນ້ຳໄດ້ເດີ ໂດຍ ໄວ້ຫ້ອງນ້ຳຫັ້ນ ມື້ນີ້ກະພໍດີສັ່ງທໍ່ມາ ໂດຍ ຊິໄປໃຫ້ບ່າວນຸ່ງ ຂອງບ່າວນຸ່ງຫັ້ນ ແຕ່ວ່າ ໂດຍ ເພິ່ນຊິມາສົ່ງຊ່ວງບ່າຍບໍ່ ຫຼືວ່າຈັ່ງໃດ ໂດຍ ຜູ້ນີ້ເນາະ ເບິ່ງກ່ອນ ໄວ້ທໍ່ ມັນສູບນ້ຳໃສ່ເດີ ໂດຍ ໃຫ້ມັນມີນ້ຳຕະຫຼອດພີ່ນ້ອງເອີຍເນາະ. ມີລັອກມີຫຍັງຢ່າງດີເລີຍເນາະ ຫຼັງແອດໆ ຢອດນ້ຳມັນໃຊ້ໄດ້ເດີ ໂດຍ ມັນຄືຫ້ອງນ້ຳແບບຊຸດໂຊມຊັ້ນນະ ຫຼັງຄັກແລ້ວບັດນີ້ ເອົານ້ຳມັນຢອດໃສ່ ໂອ້ຍ ມັນກໍເຊົາ ພົ້ນທຸກຈາກຜູ້ຫຼັກຜູ້ໃຫຍ່ບ່າວແສນ ຫ້ອງນ້ຳມີ ຫ້ອງນ້ຳກໍມີໃຊ້ເນາະ ໂດຍ ຫ້ອງນ້ຳກໍມີໃຊ້ແລ້ວ ສົມບູນແບບພີ່ນ້ອງເອີຍ ຜູ້ແມ່ກິມເພິ່ນມາແຕ່ອັນນັ້ນ ແມ່ວ່າຊັ້ນ ກິມມາແຕ່ສອນ ໄປຫາກ່ຽວຫຍ້າໃຫ້ງົວນ້ອຍ ກ່ຽວຫຍ້າບໍ່? ໂດຍ ກ່ຽວຫຍ້າໃຫ້ງົວນ້ອຍ ຖັງກໍເອົາໄວ້ໃຊ້ບັດນີ້ ໂດຍ ບໍ່ມີແຕ່ແນວຕັກນ້ຳຫັ້ນເດ້ເນາະ ໂດຍ ບໍ່ມີແຕ່ແນວຕັກນ້ຳ ໂອ້ ບໍ່ໄດ້ນັ້ນພີ່ນ້ອງເອີຍ ມັນບາງ ໂອ້ ຕັກນ້ຳຫັ້ນນະ ຊິໄດ້ໄປເອົາຖ້ວຍແປດໆ ມັນກໍວ່າ ເອົາ ບັດນີ້ໃສ່ສົ່ງແມ່ອີກລະ ໃສ່ສົ່ງແມ່ບັກກິມ ໂອ້ຍ ເຂົ້າກ້ອງວາວແລ້ວຫັ້ນ ໃສ່ສົ່ງແມ່ ແມ່ກິມ ໃສ່ສົ່ງໃຫ້ລູກແມ່ ເຂົ້າກ້ອງວາວແລ້ວນີ້ ໂອ້ ໄປຫາຂຸດຈີລໍເລີຍດຽວນີ້ ໃສ່ສົ່ງໃຫ້ລູກແດ່ ແມ່ກິມ ມັນມີສົ່ງບໍ່? ໄປ ເບີດສົ່ງກະເອົາໃຫ້ມັນໄດ້ປະ? ໂຕ ຮະ ມີສົ່ງບໍ່? ເອົາສົ່ງ ເອົາສົ່ງ ເອົາຈັກໜ້ອຍກໍຮອດຍາມໜາວແລ້ວພີ່ນ້ອງເອີຍເນາະ ໂດຍ ຊິຮອດຍາມ ໜາວກໍພາກັນ ໃສ່ເສື້ອໄດ້ຫຍັງ ສະບາຍດອກ ມັນບໍ່ຮ້ອນປານໃດ. ຖ່າຍໃສ່ເດີ ໃສ່ເສື້ອ. ອັນນີ້ກໍໄດ້ຢູ່ນຳເພິ່ນ ໄດ້ສັງກະສີຕົວເກົ່າຍັງເຫຼືອແຜ່ນໜຶ່ງ ບ່າວແສນ. ແຜ່ນໜຶ່ງບໍ່? ໂດຍ ຍັງເຫຼືອແຜ່ນໜຶ່ງ. ສັງກະສີແຜ່ນໜຶ່ງກໍເອົາໄວ້ດີໆເດີ. ໂດຍ ສັງກະສີເຫຼືອຫ້ອງນ້ຳຫັ້ນ. ໃສ່ສົ່ງໃຫ້ລູກເດີສອງຄົນ. ໄປ ເອົາມານອກພີ້ກໍໄດ້ ໄປໃຫ້ເພິ່ນ. ອັນນີ້ວ່າຄຸຈິລໍນີ້ບໍ່? ໂດຍ ຄຸຈິລໍ. ໄປແຕ່ເຊົ້າ ໄປແຕ່ເຊົ້າ. ໄຄແລ້ວບໍ່ບາດນີ້? ໂດຍ. ນີ້ແຫຼະ ເອົາໄປມາໜຶ້ງເຂົ້າຢູ່ນີ້ບໍ່ບາດນີ້? ໂດຍ ແມ່ກິມ ເຮັດໃສ່ລະວຽເດີ. ເຮັດໃສ່ລະວຽເດີ. ອັນນີ້ກະຊິຂຸດເສົາປະມານ ຈັກຊິວ່າບ່ອນໃດ ບ່າວແສນ ນ້ອງ ແມ່ນໄດ້ມາແທກດຽວເຮີ້ຍ. ໂດຍ. ແມ່ນ ເອົາແມ່ນມາແທກກ່ອນໄປ. ໂດຍ. ເອົາແມ່ນມາກ່ອນ ດຽວບ່າວແສນໝາຍໄວ້ໃຫ້ກ່ອນ. ໂດຍ. ດຽວບ່າວແສນໝາຍໄວ້ໃຫ້. ຍາມ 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 ຍາມ. ເອົາມາແຖວນີ້ບໍ່? ໂດຍ ໃຊ້ເອົາແນວມາຕອກຢູ່. ມາ ເອົາຜ້າດ້ວຍນີ້ ເອົາຜ້າດູ. ເອົາແນວມາຕອກໝາຍໄວ້. ເຮັດເວລາກ່ອນ ຫາແນວຕອກກ່ອນ ຫາແນວຕອກກ່ອນ. ສີ່ຫຼັກ ຫຼັກ ມັນຕີກໍໄດ້. ຜ້າເດີ ເອົາຫຼັກກ່ອນ. ແນວເອົາຫຼັກມາໝາຍໄວ້ນະ. ຫຼັກກ່ອນ ຜ້າເດີ ເຫັນໃສ່ລະວຽເດີ ໄປເກັບເອົາ ສັດແລ້ວ. ໃຫ້ເຂົາຕີນຳ ໂດ ຈັບ ເອົາໝ່ອງໃດ ໝ່ອງໃດອ້າຍເວົ້ານະ. ນີ້ບໍ່ ເອົາເສົານີ້ເລີຍກໍໄດ້ນີ້. ໂດຍ. ເອົາເສົານີ້ ຕອກແຄ່ເສົາໝ່ອງນີ້ເລີຍ. ໃນນີ້ເລີຍເນາະ. ເອົາຫຍັບມາອີກເນາະ. ນີ້ເນາະ. ຮະ ຈັກແມັດຊະນິດບາດນີ້. ເຮີ້ຍ ຢຽບຫຍັງວະ ຕະປູ. ໂອ້ໂຫຍ ນີ້ຕະປູລະ. ເຫຼັກ. ລະວັງ ຕະປູ ໝານໄວ້ແທ້ນີ້ເນາະ. ໝານແທ້. ເກັບໄວ້ໄດ້ຫຍັງ ກິມ ເກັບໄດ້ເດ້. 3 ແມັດນີ້ ມາຕອກໃຫ້ນີ້ບາດນີ້. ໂອ້ ນີ້ເດ້ຕະປູ ກໍຄືກັນ ຢຽບສອດບໍ່ ບາດຕີນແລ້ວບໍ່? ບໍ່. ມັນກໍຮອດພີ້ຄືເກົ່າແຫຼະ ແຕ່ວ່າຊ່ຳນີ້ ຕົວເກົ່າມັນຢູ່ພຸ້ນເນາະ. ໂດຍ ຢູ່ພຸ້ນຕົວເກົ່າ ຢ່າມັນ ມາຈັບພີ້ບາດນີ້ 2 ແມັດ 50 ຕົວນີ້ ກໍຍາວເຕີບແນ່ນະ. ແມັດ 50 ໂອເຄ ຢູ່ນີ້ ນີ້ ເອີຍ ເອົາໄດ້ຕໍ່ໄດ້ ມັນຕ່ຳໂພດ. ມັນໄດ້ແລ້ວກໍດີ. ໂດຍ. ເຮົາຜັງເຮົາຫຍັງອີກເນາະ. ກວ້າງເຕີບແລ້ວນີ້ກະ ໂດຍ ກວ້າງເຕີບ ກວ້າງກວ່າເກົ່າໄດ້ບັດນີ້ ລື່ນເກົ່າໜ້ອຍໜຶ່ງ. ກວ້າງ ເຮືອນຄົວວ່າເນາະ. ໂດຍ. ກະທັງແຈນັ້ນແຈນີ້ແດ່. ໂອ້ຍ ເຮືອນຄົວກໍໃໝ່ ຫ້ອງນ້ຳກໍໃໝ່ ຕົວມຸງອັນນັ້ນ ລຳບາດານກໍໃໝ່. ເຊິ່ງທາສີໃໝ່ບໍ່? ສັງກະສີໃນນີ້ໂລດໄດ້ບ່າວແສນນີ້. ໂຕມັນເຫຼືອ ນີ້ ຕໍ່ກັນນີ້ນະ. ໂດຍ. ນີ້ເດ້ ວັດຈາກນີ້ມາກ່ອນ ມັນຊິເຄິ່ງກັນຢູ່ບໍ່ນີ້? ຍັງບໍ່ເຄິ່ງກັນ. ໂດຍ. 2 ແມັດ 50 ເນາະ ອັນນີ້ບໍ່ເຄິ່ງເດ້. ໂດຍ. ໂອເຄ ນີ້ ຫັກແລ້ວນີ້. ຮະ ໂອເຄ ພີ່ນ້ອງເອີຍ ມີແຕ່ວ່າໝ່ອງອັນວ່າເຮົາຕອກນະ ມັນເປັນຂຸມເລີຍເດີ. ໂດຍ. ເອົາ 3 ແມັດຄູນ 3 ແມັດຄູນ 2 ແມັດ 50 ພີ່ນ້ອງເອີຍເນາະ. ໂດຍ. ຕອກຫັ້ນແດ່ ແລ້ວກໍຫຼັກຫັ້ນ ມັນກໍຖືວ່າໄດ້ຄວາມຍາວເນາະ. ໂດຍ ຖ້າວ່າສັ້ນຫຼາຍກໍບໍ່ໂອເຄແລ້ວ ມັນກໍວາງຫຍັງກໍບໍ່ໄດ້ພີ່ນ້ອງເອີຍ. ໂດຍ 3 ແມັດແລ້ວນີ້ຫັ້ນ. ຂຸດ ເອົາໃຫ້ອ້າຍເພິ່ນຂຸດພີ່ນ້ອງເອີຍເນາະ. ໂອເຄ ອ້າຍ ສະບາຍດີເດີອ້າຍເດີ. ໂດຍ ໂດຍ ສະບາຍດີບ່າວແສນ. ໂດຍ ໂດຍ ມາ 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 ບ່າວແສນມາ. ມາ ໂອເຄ ພີ່ນ້ອງເອີຍເນາະ ໄມ້ກໍພໍດີຫຼຸດມືງ່າຍເນາະ. ໂດຍ ນ້ອຍໆ ຈັກເປັນຈັ່ງໃດເດ້ພີ່ນ້ອງເອີຍ ລົມແຮງຊ້ຳເນາະ ລອງບໍ່ໃສ່ຈຸກກັນລົມລອງເບິ່ງ. ເຈົ້າວ່າລົມອູ້ ອູ້ຢູ່ບໍ່ຈັກ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍຈະໄດ້ຂໍຕົວຈົບຄລິບໄວ້ສ່ຳນີ້ກ່ອນ ດຽວຊິໂທຫາທາງເພິ່ນມາສົ່ງທໍ່ກ່ອນເນາະ. ເພິ່ນເປັນຈັ່ງໃດພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງ. ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈບຸນເບິດທຸກທ່ານທີ່ຊົດຊ່ອຍເຂົ້າມາ ຫ້ອງນ້ຳຫ້ອງໃນເຮືອນບໍ່ສວນກໍຖືວ່າແລ້ວແລ້ວພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຂໍໃຫ້ທຸກທ່ານເນາະ ໂຊກດີຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ປາສະຈາກໂລກໄພໄຂ້ເຈັບທັງປວງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ. ສະບາຍດີພີ່ນ້ອງເອີຍ.